ເຈົ້ານີ້ບໍ່ເນາະ ອາຈານເປັງຂີ້ຄ້ານໃຫຍ່ຫັ້ນ? ແມ່ນ ຂ້ອຍນີ້ແຫຼະຂີ້ເປັງຂີ້ຄ້ານໃນຕຳນານ. ມີວຽກບໍ່? ການເປັນຄົນຂີ້ຄ້ານນີ້ ມັນບໍ່ແມ່ນທຳມະດາໃດ໋. ມັນບໍ່ໄດ້ເປັນກັນງ່າຍໆໃດ໋. ມັນບໍ່ແມ່ນວ່າໃຜຢາກເປັນກໍເປັນໄດ້ໃດ໋. ມັນຕ້ອງມີພອນສະຫວັນໃນໂຕໃດ໋ ຄວາມຂີ້ຄ້ານ. ໂອ້ຍ ກິນເຂົ້າເວີຍ. ຄັນຊິຍ່າງໄປກິນກໍຂີ້ຄ້ານ. ບໍ່ກິນແມ່ນດອກ ຂີ້ຄ້ານຍ່າງໄປກິນ. ສະບາຍດີ. ສະບາຍດີ. ອັນເຈົ້ານີ້ບໍ່ເນາະ ອາຈານເປັງຂີ້ຄ້ານໃຫຍ່ຫັ້ນ? ແມ່ນ ຂ້ອຍນີ້ແຫຼະຂີ້ເປັງຂີ້ຄ້ານໃນຕຳນານ. ມີວຽກບໍ່? ໂອ້ຍ ວ່າຢາກມາຝາກໂຕເປັນລູກສິດເຈົ້ານີ້ແຫຼະ. ດຽວນີ້ນີ້ຂ້ອຍນີ້ເປັນຄົນດຸຄົນໝັ່ນ ຂ້ອຍດຸໝັ່ນແຮງ. ໃນເມື່ອຂ້ອຍດຸຂ້ອຍໝັ່ນຈັ່ງຊັ້ນແລ້ວ ຜູ້ໃດກໍມັກໃຊ້ຂ້ອຍ ເມຍກໍໃຊ້ແຕ່ຂ້ອຍ ໄປເຮັດວຽກເຮັດງານ ຫົວໜ້າກໍຄຸມໃຊ້ແຕ່ຂ້ອຍ ຜູ້ອື່ນເຂົາບໍ່ໃຊ້ ເຂົາໃຊ້ແຕ່ຂ້ອຍ ຍ້ອນວ່າຂ້ອຍເປັນຄົນດຸຄົນໝັ່ນ. ຂ້ອຍຢາກມາຮຽນວິຊາຂີ້ຄ້ານນຳເຈົ້ານີ້ນະ ຮັບຂ້ອຍເປັນລູກສິດແດ່ຕິ. ໂອ້ຍ ຊິດຸໝັ່ນປານໃດເດ? ໃຫ້ເຈົ້າເວົ້າຄວາມດຸຄວາມໝັ່ນຂອງເຈົ້າມາເບິ່ງຫັ້ນ. ອັນຄວາມດຸຄວາມໝັ່ນຂອງຂ້ອຍນີ້ບໍ່ໃຫ້ເວົ້າ. ຄືສົມມຸດວ່າຝົນຕົກລົງມານີ້ ຂ້ອຍກໍຟ້າວແລ່ນຫາຄາດຫາໄຖ ໄປໄຖໄຮ່ໄຖນາ ດຳໄຮ່ດຳນາໂລດເດ້. ຍິນສຽງຟ້າສຽງຝົນບໍ່ໄດ້. ສົມມຸດວ່າແດດອອກປຶບນີ້ກໍຟ້າວໄປເຮັດວຽກກໍ່ຊອກກໍ່ສ້າງ. ທັນເຮັດຫຍັງລະແມ່ນເຮັດໂລດຂ້ອຍຫັ້ນ. ເມຍໄອຊື່ໆນີ້ ຂ້ອຍກໍຍັງແລ່ນໄປເອົານ້ຳມາໃຫ້ເມຍກິນໄດ໋ຂ້ອຍຫັ້ນນະ. ຄວາມຂ້ອຍດຸຂ້ອຍໝັ່ນນະ. ຫ້ວຍ ຄັນເປັນແນວນີ້ຈະເປັນພະຍາດດຸໝັ່ນຂັ້ນຮຸນແຮງໄດ໋ນີ້. ຕ້ອງປົວໃດ໋. ຄັນບໍ່ປົວນີ້ອັນຕະລາຍໃດ໋. ກໍຍ້ອນແນວນັ້ນຫັ້ນແຫຼ້ວ ຂ້ອຍຈຶ່ງວ່າຢາກມາຫາເຈົ້າ ໃຫ້ເຈົ້າປົວໃຫ້ຂ້ອຍແດ່ ສອນໃຫ້ຂ້ອຍແດ່ ວິທີຂີ້ຄ້ານຫັ້ນນະ. ເອີ ມັນບໍ່ຍາກດອກ. ວ່າແຕ່ປັດຈຸບັນນີ້ຈະມີວຽກເຮັດງານທຳແລ້ວບໍ່? ໂອ້ຍ ເລື່ອງວຽກເລື່ອງງານນີ້ຂ້ອຍກໍມີແຫຼະ. ປັດຈຸບັນນີ້ຂ້ອຍເຮັດວຽກນຳຊ່າງລ້ອນ. ຊ່າງລ້ອນ ຊ່າງເອົາໄຟຟ້າເຂົ້າເຮືອນ ຊ່າງຕີເພດານເຮືອນ. ຊ່າງລ້ອນນີ້ຖືວ່າເບີໜຶ່ງ. ລູກນ້ອງເພິ່ນນີ້ກໍມີແຕ່ຜູ້ຂະຫຍັນຂັນແຂງໃດ໋ ເຮັດວຽກມີຄວາມຮັບຜິດຊອບສູງໃດ໋ ຊ່າງລ້ອນນີ້. ເລື່ອງເພດານ ເລື່ອງເອົາໄຟຟ້າເຂົ້າເຮືອນນີ້ ຄັນຈ້າງຊ່າງລ້ອນນີ້ບໍ່ຜິດຫວັງ ເພິ່ນຮັບງານທົ່ວປະເທດ ຊ່າງລ້ອນນີ້. ໂອ້ ແມ່ນໃດ໋. ຄັນທີມງານຊ່າງລ້ອນນີ້ມີແຕ່ຄົນດຸໝັ່ນໃດ໋. ຄັນໂຕຢາກເປັນຄົນຂີ້ຄ້ານ ໂຕຕ້ອງອອກຈາກຊ່າງລ້ອນ. ເອີ ຄັນອາຈານໃຫ້ອອກ ຂ້ອຍກໍຊິອອກ. ວ່າແຕ່ຂັ້ນເລີ່ມຕົ້ນຂອງວິຊາຂີ້ຄ້ານນີ້ ເຮົາຊິເຮັດຈັ່ງໃດອາຈານດຽວນີ້? ອັນດັບແລກນີ້ ມຶງຕ້ອງຂີ້ຄ້ານກ່ອນ. ໂຕນີ້ແຫຼະມັນຍາກອາຈານເອີຍ. ເພາະວ່າຂ້ອຍເປັນຄົນດຸໝັ່ນ. ໝົດບ້ານໝົດເມືອງ ຜູ້ໃດໃຜເຂົາກໍຮັບຮູ້ໝົດວ່າຈ່ອຍ ສີວິໄລນີ້ເປັນຄົນດຸຄົນໝັ່ນ. ການເປັນຄົນຂີ້ຄ້ານນີ້ ມັນບໍ່ແມ່ນທຳມະດາໃດ໋. ມັນບໍ່ໄດ້ເປັນກັນງ່າຍໆໃດ໋. ມັນບໍ່ແມ່ນວ່າໃຜຢາກເປັນກໍເປັນໄດ້ໃດ໋. ມັນຕ້ອງມີພອນສະຫວັນໃນໂຕໃດ໋ ຄວາມຂີ້ຄ້ານນີ້. ຫັ້ນແຫຼ້ວ ສອນຂ້ອຍແດ່. ເອີ ການເປັນຄົນຂີ້ຄ້ານນະ ມັນຕ້ອງມີຄວາມອົດທົນໃດ໋. ອົດທົນແນວໃດອາຈານ? ອົດທົນຕໍ່ຄວາມຈົ່ມຄວາມດ່າຂອງລູກຂອງເມຍນີ້ແຫຼະ. ເຮົາຂີ້ຄ້ານຊື່ໆ ເມຍກໍຊິຈົ່ມ ເມຍກໍຊິປ້ອຍຊິດ່າຊັ້ນບໍ? ກະດ່າເດ້ເວີຍ. ແນວເຮົາບໍ່ຊ່ອຍວຽກຊ່ອຍງານເຂົາ ເຮົາປະໃຫ້ເຂົາເຮັດຜູ້ດຽວ ເຂົາກໍຈົ່ມຕະຫວາ. ແມ່ນເດ້ເນາະອາຈານ. ໂຕນີ້ແຫຼະບັນຫາຂອງຂ້ອຍຫັ້ນ. ເວລາຂ້ອຍເຫັນລູກເຫັນເມຍເຮັດວຽກເຮັດງານນະ ຂ້ອຍອົດເບິ່ງຊື່ໆບໍ່ໄດ້. ຂ້ອຍຕ້ອງຢາກເຂົ້າໄປຊ່ອຍຫັ້ນນະອາຈານ. ມັນຊິແກ້ຈັ່ງໃດໂຕນີ້ນີ້? ໂອ້ຍ ໂຕນີ້ບໍ່ຍາກ. ບໍ່ຍາກແລ້ວຊິເຮັດຈັ່ງໃດອາຈານ? ຄັນມຶງບໍ່ຢາກເຫັນລູກເຫັນເມຍເຮັດວຽກເຮັດງານ ມຶງກໍໄປຫາດີ້ນອນ. ສ່ຳນີ້ມຶງກໍບໍ່ເຫັນແລ້ວ. ແມ່ນເດ້ເນາະອາຈານເນາະ. ແລະຊິອົດທົນກັບອີ່ສັງອີກ? ອາຈານວ່າຕ້ອງອົດທົນຫຼາຍແນວຫັ້ນ. ອົດທົນຕໍ່ຄຳເວົ້າພື້ນນິນທາຂອງໄທບ້ານໄທເມືອງຫັ້ນແຫຼະ. ມັນກ່ຽວຫຍັງກັບໄທບ້ານໄທເມືອງ? ໄທບ້ານໄທເມືອງເຂົາຊິມາເວົ້າອີ່ສັງໃຫ້ຂ້ອຍ? ອ້າວ ເພາະແນວມຶງຂີ້ຄ້ານ ບ້ານເມືອງເຂົາກໍເວົ້າໃຫ້ມຶງ ແຕ່ເຂົາຍ້ອງເມຍມຶງ. ແມ່ນເດ້ເນາະ. ເອີ ທີ່ສຳຄັນນີ້ ມຶງມັກນອນເວັນຢູ່ບໍ່? ບໍ່ໆ ຂ້ອຍບໍ່ຄ່ອຍໄດ້ນອນເວັນດອກ. ສ່ວນຫຼາຍຂ້ອຍມີແຕ່ເຮັດວຽກ. ຫັ້ນເດ ຕໍ່ໄປນີ້ມຶງຕ້ອງແອບນອນເວັນໃດ໋. ນອນເວັນກັບຄົນຂີ້ຄ້ານນີ້ມັນເປັນຂອງຄູ່ກັນ. ແນວນັ້ນບໍ່ອາຈານ? ເອີ ທີ່ສຳຄັນມຶງກໍຕ້ອງເປັນຄົນໃຈແຂງໃດ໋. ບໍ່ແມ່ນວ່າເຫັນລູກເຫັນເມຍເຮັດນັ້ນເຮັດນີ້ນີ້ ໄປຫຼົງຊ່ອຍເຂົານີ້ບໍ່ໄດ້ໃດ໋. ໂຕນີ້ແຫຼະ ໂຕກົດເຫຼັກຂອງຄົນຂີ້ຄ້ານຫັ້ນ ຫ້າມລະເມີດເດັດຂາດ. ເວົ້າມາລະຄໍແຫ້ງ. ໄປເອົານ້ຳມາໃຫ້ກູກິນແດ່ໄປ. ໄດ້ໆ ອາຈານ. ມຶງຢຸດດຽວນີ້. ຈະໄດ້ອາຈານ. ແມ່ນຫຍັງເນາະ? ມຶງຊິໄປໃສດຽວນີ້? ກໍຊິໄປເອົານ້ຳມາໃຫ້ເຈົ້າກິນຫັ້ນຕິອາຈານ. ນີ້ ກູບອກຈະໄດ້ໃຫ້ເປັນຄົນຂີ້ຄ້ານ. ກົດຂອງຄົນຂີ້ຄ້ານນີ້ ໃຜໃຊ້ກໍຫ້າມໄປ. ແຕ່ເຈົ້າເປັນອາຈານຂ້ອຍໃດ໋ ເຈົ້າຕ້ອງໃຊ້ຂ້ອຍໄດ໋ໂຕນີ້. ບໍ່ວ່າແຕ່ກູ ພໍ່ແມ່ລູກເມຍມຶງໃຊ້ກໍຫ້າມໄປ ໃຜໃຊ້ກໍຫ້າມໄປ ຄັນມຶງຢາກເປັນຄົນຂີ້ຄ້ານຫັ້ນ. ຈັ່ງຊັ້ນບໍ່ອາຈານ? ເອີ ໃຫ້ມຶງຈື່ໄວ້ ຄັນມຶງຢາກເປັນຄົນຂີ້ຄ້ານຄືກູຫັ້ນ. ຂ້ອຍຈື່ແລ້ວບັດນີ້ອາຈານ ຂ້ອຍຊິເມືອກ່ອນເດີ ຮອດເວລາໜຶ້ງເຂົ້າໃຫ້ເມຍແລ້ວ. ຫັ້ນເດ ມຶງບໍ່ຕ້ອງໄປ ມຶງຢູ່ນີ້ແຫຼະ ກູຊິແອບມຶງນອນເວັນ ກູຊິສອນມຶງນອນເວັນ. ນີ້ ນອນລົງນີ້ ກູຊິແອບມຶງນອນເວັນນີ້. ນອນເລີຍບໍ່ອາຈານ? ນອນເລີຍ ນອນເລີຍ. ຢາກກິນເຂົ້າກິນນ້ຳກໍຫ້າມລຸກໄປກິນເດີ ຖ້າເຂົາເອົາມາໃຫ້ກິນຈັ່ງກິນ. ກໍປ່ອຍລົງຢູທູບ ລົງເຟສບຸກ ຄົນຈັ່ງເບິ່ງຫຼາຍໆ ຟັງຫຼາຍໆ ຕາວ່າ. ໂອ້ຍ ຂ້ອຍບໍ່ໄດ້ເປັນບ້າເດີເຮີ້ຍ ເຮັດໝົດເງິນໝົດຄຳເປັນເທົ່າໃດ ຊິມາປ່ອຍລົງເຟສບຸກ ປ່ອຍລົງຢູທູບໃຫ້ຜູ້ອື່ນຟັງ. ເຂົາບໍ່ໄດ້ອອກເງິນຊ່ອຍຂ້ອຍຈັກກີບ ຊິໃຫ້ເຂົາຟັງນຳເຮັດອີ່ສັງ? ເຮີ້ຍ. ແມ່ນຫຍັງເຮີ້ຍ? ຂ້ອຍຢາກເປັນນັກຮ້ອງ. ຢາກເປັນນັກຮ້ອງ ແລ້ວຊິໃຫ້ຂ້ອຍເຮັດຈັ່ງໃດ? ຂໍນີ້ຕິເງິນ. ອ້າວ ຊິຂໍເງິນໄປເຮັດອີ່ສັງ? ກໍຂໍໄປເຮັດເພງຫັ້ນຕິເຮີ້ຍ. ຄ່າຜູ້ແຕ່ງເພງນີ້ກະ 2 ລ້ານແລ້ວ ຄ່າເພງນີ້ກະ 2 ລ້ານ ຄ່າເຮັດດົນຕີນີ້ກະ 5 ລ້ານ ຄ່າຖ່າຍຖອກຖ່າຍທຳປະມານ 10 ລ້ານນີ້ ຄືຊິພໍຢູ່ເຮີ້ຍ. ໂອ້ຍ ຂ້ອຍບໍ່ມີໃຫ້ເຈົ້າດອກ ມີຂ້ອຍກໍບໍ່ກ້າລົງທຶນໃຫ້ເຈົ້າດອກ. ເຈົ້າຮ້ອງມ່ວນຊະບໍ່? ຈັກມ່ວນບໍ່ມ່ວນແລ້ວ ແຕ່ກີ້ຕອນຂ້ອຍຍັງນ້ອຍ ເຂົາເອີ້ນຂ້ອຍບັກຈ່ອຍສຽງທອງເດ້ ເຂົາບໍ່ໄດ້ເອີ້ນຈ່ອຍ ສີວິໄລ ຄືຄູ່ມື້ນີ້ໃດ໋ ເຂົາເອີ້ນບັກຈ່ອຍສຽງທອງ. ໂອ້ຍ ບັກຈ່ອຍສຽງທອງ ຂີ້ໂມ້ຫັ້ນຕິ. ໃສ ລອງຮ້ອງໃຫ້ຟັງດູ. ຊິເປັນຫຍັງ? ເຈົ້າຊິຟັງລຳ ຫຼືເຈົ້າຊິຟັງເພງ? ຂ້ອຍໄດ້ໝົດ. ເອົາເບິ່ງ ຄັນເກັ່ງແທ້ຫັ້ນ ລອງລຳໃຫ້ຟັງເບິ່ງ. ເອົາລຳເພີນເນາະ ເບິ່ງ. ຮັກຜູ້ສາວຕ່າງບ້ານ ຄືຝາກໄຂ່ໄວ້ນຳກາ ລະບອກຄືນາເນາະຮຽງກັນ ຊິຊ່ວຍແຮງແລງເຊົ້າ ຊິຊ່ວຍແຮງ ໂອ້ຍ ເນາະແລງເຊົ້າເອີຍ. ເປັນຈັ່ງໃດ ມ່ວນບໍ່? ເອີ ຜ່ານຢູ່ສ່ຳນີ້ຫັ້ນ. ຄັນຜ່ານກໍສະໜັບສະໜູນນີ້ຕິ ມາຕິເງິນຫັ້ນ. ບໍ່ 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 ຂ້ອຍບໍ່ໃຫ້ດອກ. ເຈົ້າກໍໄປຫາເຮັດວຽກເອົາຕິ. ຊ່າງລອນຫັ້ນເດ ບໍ່ໄດ້ໂທໃສ່ຊະບໍ່? ເອີ ຊ່າງລອນກໍໂທໃສ່ຢູ່. ມື້ອື່ນນີ້ເພິ່ນຊວນໄປເອົາໄຟຟ້າເຂົ້າເຮືອນໃຫ້ເຂົາຢູ່ອັດຕະປືເນາະ. ແລ້ວເອົາໄຟຟ້າເຂົ້າເຮືອນແລ້ວຫັ້ນ ຊິໄປຕີເພດານຕໍ່ຢູ່ແຂວງສະຫວັນນະເຂດ. ວຽກເພິ່ນນີ້ຫຼາຍຢູ່ດອກ ຊ່າງລອນຫັ້ນ ເພາະວ່າເພິ່ນຮັບງານທົ່ວປະເທດ. ເລື່ອງເອົາໄຟຟ້າເຂົ້າເຮືອນ ເລື່ອງຕີເພດານເຮືອນນີ້ ຊ່າງລອນຖືວ່າເບີໜຶ່ງນະ. ຈັ່ງວ່າຂ້ອຍໄປນຳເພິ່ນນີ້ ວຽກງານຫຼາຍ. ຫັ້ນເດ ເຈົ້າກໍໄປເຮັດວຽກນຳຊ່າງລອນ ໄດ້ເງິນມາເຈົ້າກໍໄປເຮັດເພງ. ເຈົ້າຊິບໍ່ສະໜັບສະໜູນຂ້ອຍຈັກດີ້ບໍ່? ບໍ່ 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 ໄປຕີເພດານເອົານຳຊ່າງລອນພຸ້ນ. ໂອ້ຍ ຈັ່ງແມ່ນເມື່ອຍ ຈັ່ງແມ່ນມຶນເດ້. ອ້າວ ຈ້ອຍ ເຮັດຫຍັງຫັ້ນ? ຈ້ອຍ ເຮັດຫຍັງ? ແມ່ນຫຍັງເຮີ້ຍ? ເຈົ້າຟັງອີ່ສັງດຽວນີ້? ເອີ້ນກໍບໍ່ໄດ້ຍິນ ເວົ້ານຳກໍບໍ່ໄດ້ຍິນ. ໂອ້ຍ ກໍຟັງເພງຂ້ອຍນີ້ເຮີ້ຍ. ເພງໂຕຂ້ອຍອັດມາຫັ້ນເດ. ໂອ້ໂຫ ອັດແລ້ວລະເນາະ. ເຈົ້າປ່ອຍລົງຢູທູບ ປ່ອຍລົງເຟສບຸກລະບໍ່ເຮີ້ຍ? ບໍ່ເຮີ້ຍ ບໍ່ໄດ້ປ່ອຍ. ເຈົ້າຄືບໍ່ປ່ອຍ? ຊິໃຫ້ຂ້ອຍປ່ອຍລົງເຮັດອີ່ສັງເຮີ້ຍ? ກໍປ່ອຍລົງຢູທູບ ລົງເຟສບຸກ ຄົນຈັ່ງເບິ່ງຫຼາຍໆ ຟັງຫຼາຍໆ ຕາວ່າ. ໂອ້ຍ ຂ້ອຍບໍ່ໄດ້ເປັນບ້າເດີເຮີ້ຍ. ເຮັດໝົດເງິນໝົດຄຳເປັນເທົ່າໃດ ຊິມາປ່ອຍລົງເຟສບຸກ ປ່ອຍລົງຢູທູບໃຫ້ຜູ້ອື່ນຟັງ. ເຂົາບໍ່ໄດ້ອອກເງິນຊ່ອຍຂ້ອຍຈັກກີບ ຊິໃຫ້ເຂົາຟັງນຳເຮັດອີ່ສັງ? ອ້າວ ຄືວ່າເຈົ້າຢາກເປັນນັກຮ້ອງ ເຈົ້າຢາກດັງ. ກໍແມ່ນຢູ່ ແຕ່ເຂົາບໍ່ໄດ້ອອກເງິນຊ່ອຍຂ້ອຍ ຂ້ອຍຊິເອົາລົງໃຫ້ເຂົາຟັງເຮັດອີ່ສັງ? ລະຊິເຮັດຈັ່ງໃດ? ອັດມາຟັງຜູ້ດຽວຫັ້ນ. ບໍ່ ຂ້ອຍກໍໃຫ້ຊ່າງລອນຟັງນຳຢູ່ ຜູ້ລາວອອກເງິນຊ່ອຍຂ້ອຍຫັ້ນ ແຕ່ວ່າຜູ້ອື່ນຂ້ອຍບໍ່ໃຫ້ຟັງ ບໍ່ມີໃຜອອກຊ່ອຍຂ້ອຍ. ໂອ້ຍ ຂ້ອຍກໍເຫັນແຕ່ເຈົ້ານີ້ແລ້ວ ເຮັດເພງມາໝົດເງິນໝົດຄຳເປັນເທົ່າໃດ ພັດວ່າເອົາໄວ້ຟັງຜູ້ດຽວ. ເອີ ມັນກໍແນ່ນອນແຫຼະ ຟັງຜູ້ດຽວຂ້ອຍແຫຼະ. ຂ້ອຍບໍ່ຜີບ້າດອກ ຊິໃຫ້ໄທບ້ານໄທເມືອງຟັງນຳ. ບໍ່ແມ່ນກໍຊິໄດ້ອອກເງິນຊ່ອຍຂ້ອຍ ມັນເສຍປຽບ. ໝົດເງິນບັກຫຼາຍໆ ຊິມາໃຫ້ໝູ່ຟັງນຳ. ເວີຍ ບໍ່ໄດ້ວ່າເດີ. ເອີ ບໍ່ລົງກໍບໍ່ລົງ. ໃສ ເອົາມາໃຫ້ຂ້ອຍຟັງແດ່. ເຈົ້າ ຂ້ອຍກໍບໍ່ໃຫ້ຟັງ. ຂ້ອຍຂໍເງິນກີບໜຶ່ງ ເຈົ້າຍັງບໍ່ໃຫ້ຂ້ອຍ. ຜີບ້າບໍ່ ຂ້ອຍຊິໃຫ້ເຈົ້າຟັງ. ຂ້ອຍຊິຟັງຜູ້ດຽວ ເທົ່ານີ້ແຫຼະ. ເອົ້າ ທ້າວອັນນີ້ ຈັ່ງແມ່ນເປັນບ້າ. ສັນຍາແລ້ວລະ ລູກຄ້າ ກວດເບິ່ງເດີ. ເບິ່ງ ກວດເບິ່ງກ່ອນຕິ. ຂ້ອຍຢາກແປງເນື້ອໃນໜ້ອຍໜຶ່ງ ແຕ່ວ່າໂດຍລວມນີ້ຂ້ອຍໂອເຄແລ້ວ ແຕ່ວ່າຂ້ອຍຢາກຕື່ມເນື້ອໃນ ຂ້ອຍໃສ່ໜ້ອຍໜຶ່ງໄດ້ບໍ່? ໄດ້ ໄດ້ ໄດ້. ດຽວຂ້ອຍຊິຕື່ມໃສ່ເດີ. ມີແຕ່ວ່າເອົາຕາມນີ້ເນາະ ແລະຂ້ອຍນີ້ໂອເຄແລ້ວນີ້ ມີແຕ່ວ່າເຈົ້າປິ່ນມາ ແລະເອົາໃຫ້ຂ້ອຍເຊັນ ແລ້ວເຈົ້າເອົາໄປໃຫ້ຫົວໜ້າເຈົ້າກວດ ຄັນຫົວໜ້າເຈົ້າໂອເຄ ກໍໃຫ້ຫົວໜ້າເຈົ້າເຊັນເລີຍ ແລ້ວກໍຖືວ່າເລີ່ມງານໄດ້ເລີຍ. ໂອເຄ ໂອເຄ. ກໍຊິມີເທົ່ານັ້ນເດ້ ເນາະ. ໂອເຄ ໂອເຄເນາະ. ກັບກ່ອນ ກັບກ່ອນ. ໂອເຄ ໂອເຄ. ຈັ່ງໃດ ຮຽບຮ້ອຍຢູ່ບໍ່? ແລ້ວເດ້ຫົວໜ້າ. ຄັນຊັ້ນເອົາມາພີ້ ຊິເຊັນ. ແຕ່ວ່າເຂົາແປງເນື້ອໃນໜ້ອຍໜຶ່ງເດ້ຫົວໜ້າ. ໂອ້ຍ ຄັນໜ້ອຍດຽວຈັ່ງຫັ້ນ ບໍ່ອ່ານກໍໄດ້. ມາ ເຊັນເລີຍຊະ. ໂອ້ ມີແຕ່ວ່າອີກ 2-3 ມື້ນີ້ໄປເຈາະເບິ່ງໜ້າງານມັນນີ້ເດີ ບໍ່ຄື ໂອເຄຫົວໜ້າ ແຕ່ວ່າຂໍເບີກເງິນລ່ວງໜ້າແດ່ຕິ. ອູ້ ຕະຫຼອດ. ວ່າແຕ່ຊິເອົາໄປເຮັດຫຍັງເງິນ? ໂອ້ຍ ວັນເກີດນ້ອງເມຍຫົວໜ້າ. ໂອ້ ເຈົ້າຈະມາເຮັດຈັ່ງຊີ້ ເຈົ້ານີ້ນິໄສບໍ່ດີເດ້. ແມ່ນແລ້ວນະ. ເອົ້າ ຊິມາເວົ້າໃຫ້ຂ້ອຍອີ່ສັງ? ຂ້ອຍເຮັດຫຍັງໃຫ້ເຈົ້າດຽວນີ້ຫັ້ນ? ກໍເຈົ້າເອົາຊ່າງອື່ນມາຕີເພດານແທນຂ້ອຍນີ້ແຫຼະ. ເອົ້າ ແນວເຈົ້າລະບໍ່ມາເຮັດຈັກເທື່ອ ໂທນຳກໍວ່າແຕ່ຄ່ານັ້ນຄ່ານີ້ຢູ່. ຂ້ອຍກໍຢາກໃຫ້ວຽກຂ້ອຍແລ້ວ ແຕ່ວ່າແທ້ເຈົ້າລະເຊີຍຢູ່. ຂ້ອຍຊິເຊີຍຢູ່ຈັ່ງໃດ? ມັນບໍ່ທັນໄດ້ຮອດກຳນົດເວລາ. ກຳນົດເວລາ 5 ເດືອນພຸ້ນຕະຫວາ. ແຕ່ນີ້ມັນ 4 ເດືອນລະໃດ໋ ຄັນເຈົ້າມາເຮັດມັນກໍບໍ່ທັນຄືເກົ່າຫັ້ນແລ້ວ. ສູດຂ້ອຍນາ ວ່າແຕ່ຂ້ອຍເຮັດຫັ້ນ ຖ້າມັນບໍ່ທັນເວລາເຈົ້າກໍໄໝຂ້ອຍ. ແມ່ນ ບໍ່ແມ່ນວ່າຢູ່ຊື່ໆ ຊິເອົາຜູ້ໃໝ່ມາເຮັດແທນພວກຂ້ອຍຫັ້ນ. ເອົ້າ ຂ້ອຍກໍຢາກໃຫ້ວຽກຂ້ອຍມັນທັນຕາມກຳນົດເວລານີ້ແລ້ວ. ບໍ່ໄດ້ ຂ້ອຍຊິໄໝເຈົ້າ. ເຈົ້າລະເມີດສັນຍາ. ຂ້ອຍໃຫ້ເຈົ້າເລືອກເອົາ ເຈົ້າຊິໃຫ້ຂ້ອຍໄໝດຽວນີ້ ຫຼືວ່າຊິໃຫ້ຂ້ອຍຟ້ອງສານ? ຄັນໃຫ້ຂ້ອຍຟ້ອງສານ ຈະເບິດຫຼາຍກວ່ານີ້. ເອົາສັນຍາໄປໃຫ້ເພິ່ນອ່ານເບິ່ງ ຄັນເພິ່ນບໍ່ເຂົ້າໃຈຫັ້ນ. ຂ້ອຍເຂົ້າໃຈຢູ່ສັນຍານີ້ ແຕ່ເຈົ້າບໍ່ມາເຮັດຕາມສັນຍາຫັ້ນເດ. ຂ້ອຍຢາກເຮັດຍາມໃດສຸດຂ້ອຍນາ ສັນຍາມັນກຳນົດ 5 ເດືອນພຸ້ນ. ຊິຈ່າຍມາດີໆ ຫຼືຊິໃຫ້ຟ້ອງ? ຖ້າຊັ້ນເງິນຕົວ 10 ລ້ານທີ່ຂ້ອຍໃຫ້ເຈົ້າໄປຊື້ອຸປະກອນຫັ້ນ ໃຫ້ເຈົ້າເອົາເລີຍຊະ ແລ້ວກໍແລ້ວກັນໄປເດີ. ບໍ່ໄດ້ ຕົວນັ້ນຂ້ອຍກໍຍຶດຕ່າງຫາກ ຕົວປັບໃໝນີ້ຕ່າງຫາກ. ໂອ້ຍ ທີ່ເຈົ້າກໍຕັ້ງຂີ້ສໍ້ອີ່ຫຼີເນາະ. ເອົາໃຫ້ກໍໃຫ້ ເລກບັນຊີຕົວເກົ່າຫັ້ນຕະຫວາ. ຖ້າຊັ້ນຂ້ອຍຊິໂອນໃຫ້ອີກ 10 ລ້ານລະພໍເດີ. ຄັນໄດ້ອີກ 10 ລ້ານລະພໍ. ຫັ້ນເດີ ເດີ ຂ້ອຍໂອນໃຫ້ລະເດີ ນີ້ເດີ. ໂອເຄ ໄປໃຫຍ່ເມືອ. ໂອ້ຍ ຈະມີຂີ້ສໍ້ເນາະ ຄົນເຮົານີ້ກໍເນາະ. ໂອ້ ໄດ້ເງິນ 20 ລ້ານມາຟຣີໆ ມີແຮງຍາວເວີຍກູ. ແມ່ນໆ ຫົວໜ້າ. ເມືອ. ຫົວໜ້າ ເຈົ້າຄືບໍ່ເຮັດໃຫ້ເຂົາມັນແລ້ວວະ? ໂອ້ຍ ໃຫຍ່ເອີຍ ໂຕກໍຢູ່ນຳເຮົາດົນແຫຼະ ໂຕຍັງບໍ່ຈັກອີ່ສັງຊ້ຳບໍ? ເຮົາຊິເຮັດໃຫ້ມັນເມື່ອຍອີ່ຫຍັງ? ເຮົາກໍດຶງເວລາໄວ້ ເຂົາອົດບໍ່ໄດ້ ເຂົາເອົາຊ່າງໃໝ່ມາເຮັດ. ແນວນັ້ນບໍ່ຫົວໜ້າ? ເຂົາອົດບໍ່ໄດ້ ເຂົາເອົາຊ່າງໃໝ່ມາເຮັດ. ເພິ່ນເອົາຊ່າງໃໝ່ມາເຮັດ ສະແດງວ່າເພິ່ນຜິດສັນຍາ ເຮົາກໍປັບໃໝເພິ່ນໄດ້. ແນວນັ້ນບໍ່ຫົວໜ້າ? ແນວນັ້ນແຫຼະ ຫາກິນແບບງ່າຍໆໂລດ. ໂອ້ ຫົວໜ້ານີ້ຫຼ່ຽມສຸດຍອດເນາະ. ມຶງຕ້ອງເຮັດນຳກູໂລດ. ໄປ ໄປ. ໃຜໄດ້ໂທມາ? ໂອ້ ຈ່ອຍ ສີວິໄລ. ອາໂລ ສະບາຍດີ. ໂອ້ຍ ຍັງຄາບຸນບ້ານຢູ່ ແລ້ວບຸນບ້ານພຸ້ນເດີ ຈັ່ງຊິໄປເຮັດໃຫ້. ໂອ້ ທັນຢູ່ດອກ ທັນຢູ່ດອກ ບໍ່ຕ້ອງຫ່ວງ ທັນ ທັນ ທັນ. ເທົ່ານີ້ກ່ອນເດີ ຄາວຽກ ຄາວຽກ ຄາວຽກ. ຈ້າງກູບໍ່ໄປເຮັດໃຫ້ມຶງດອກ ເງິນກູກໍໄດ້ພໍແຮງເດ້. ໄດ້ມາພົບຄົນງາມຊື່ສາວຈ່ອຍ ໂອ້ ສາວຈ່ອຍ. ໂອ້ ອາລົມດີແທ້ເນາະ. ໂອ້ຍ ທຳມະດາ. ເປັນຈັ່ງໃດ? ກູລຳຄານຈ່ອຍ ສີວິໄລນີ້ ໂທນຳເລີຍຢູ່ນີ້. ໂອ້ ເຂົາເອົາເງິນເຂົ້າມາ ເຂົາກໍໂທນຳແນ່ນແລ້ວ. ນັ້ນໆ ເວົ້າບໍ່ທັນໄດ້ສຸດຄຳ ໂທມາອີກແລ້ວນີ້. ໂອ້ ກູລຳຄານເດ້. ເອົ້າ ໄປຕັດສາຍເຂົາຖິ້ມເຮັດຫຍັງ? ກູລຳຄານນີ້ແຫຼະ ຊູຊີແຕ່ເຖິງ ໆ. ແລ້ວເປັນຫຍັງຄືບໍ່ໄປເຮັດໃຫ້ເຂົາມັນແລ້ວ? ຊິເຮັດຈັ່ງໃດ? ເງິນໂຕເຂົາໃຫ້ໄປຊື້ອຸປະກອນກໍເອົາມາກິນເບິດແລ້ວເດ້. ນັ້ນ ຫົວໜ້າ ຫາລາວຊິຫຼິ້ນແຜນເກົ່າອີກແລ້ວນີ້. ກໍວ່າຊັ້ນແຫຼະ ດຶງເວລາໄວ້ ມັນທົນບໍ່ໄດ້ ມັນກໍເອົາຊ່າງໃໝ່ມາເຮັດເອງດອກ. ມື້ໃດມັນເອົາຊ່າງໃໝ່ມາເຮັດ ກໍເຂົ້າລັອກເຮົາ ກໍໄໝຫົວມັນອີກ. ປ້າ ຫົວໜ້ານີ້ໂກງໄດ້ໃຈອີ່ຫຼີ. ເຈົ້າຊິໂກງໃຜກໍຢ່າ ແຕ່ເຈົ້າຢ່າໂກງຄ່າແຮງງານຂ້ອຍໃດ໋. ໂອ້ຍ ຄົນຢູ່ນຳກັນ ໃຜຊິໄປໂກງກັນນໍ. ເອົ້າ ຫົວໜ້າ ເຈົ້າຊິໄດ້ມາລະ. ໂອ້ຍ ມາຈັ່ງໃດນີ້? ໂອ້ຍ ກໍມາຫາພວກເຈົ້ານີ້ແລ້ວ ຄືບໍ່ໄປເຮັດໃຫ້ຈັກເທື່ອ ເພດານຫັ້ນ ມັນຊິກາຍກຳນົດເວລາໃດ໋ ມັນຊິບໍ່ທັນວຽກຂ້ອຍໃດ໋. ໂອ້ຍ ຊິເຮັດໃຫ້ດອກ ຊ່ວງນີ້ຍັງຄາວຽກຫຼາຍຢູ່. ໂອ້ຍ ເຈົ້າກໍຫາເວລາໄປເຮັດໃຫ້ຂ້ອຍແດ່ຕິ ເງິນຄຳຂ້ອຍກໍເອົາໃຫ້ແລ້ວ ມີຄວາມຮັບຜິດຊອບແດ່ຕິ. ເອົ້າ ກໍຍັງວ່າຊິເຮັດໃຫ້ນາ ຊ່ວງນີ້ຍັງຄາ ຍັງຄາ ຍັງວ່າ. ຄັນຊັ້ນມື້ອື່ນເຈົ້າໄປເຮັດໃຫ້ຂ້ອຍໄດ້ບໍ່? ບໍ່ ບໍ່ ມື້ອື່ນຄາ. ມື້ຮືເດ ໄດ້ບໍ່ມື້ຮື? ມື້ຮືກໍຄາ. ເອົ້າ ຊິເຮັດຈັ່ງໃດຊັ້ນ? ຄັນຊັ້ນຂ້ອຍຊິເອົາຊ່າງໃໝ່ມາເຮັດເດີ. ສຸດນະ ເຮັດຈັ່ງໃດກໍເຮັດໂລດ. ເອີ ຄັນຊັ້ນເອົາຕາມນັ້ນເດີ. ສຸດ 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 ສຸດ. ຄັນເຂົາເອົາຊ່າງໃໝ່ມາເຮັດອີ່ຫຼີ ຊິເຮັດຈັ່ງໃດ? ໂອ້ຍ ມັນກໍເຂົ້າທາງເຮົາໂລດຕິ ມີແຕ່ຖ້າໄໝເອົາເງິນໂລດແຫຼະ. ຍອມຮັບ ສູໄດ້ໃຈອີ່ຫຼີ. ສະບາຍດີອ້າຍ. ເອີ ສະບາຍດີ. ໄປຈັ່ງໃດມາຈັ່ງໃດ? ນ້ອງແມ່ນຊ່າງລອນເດີທີ່ອ້າຍໂທຫາ. ໂອ້ ຊ່າງລອນທີ່ວ່າຊິມາເຮັດເພດານກັບຊິມາເຂົ້າໄຟຫັ້ນບໍ? ເຈົ້າ ແມ່ນແລ້ວ. ເຊີນເຂົ້າໄປໃນເລີຍ ເຂົ້າມາເບິ່ງເລີຍ. ໂອ້ ທີມງານເຈົ້າເບິດບໍ່ນີ້? ແມ່ນໆໆໆ ເບິດນີ້. ເອີ ເຂົ້າໄປເບິ່ງຕິ ເຂົ້າໄປເບິ່ງຕິ. ເອົາໃຫ້ຄັກໆແດ່ໄດ໋ຊ່າງລອນເອີຍ. ເຊື່ອນ້ອງໂລດນະອ້າຍ. ຈັກໜ່ອຍຊິຄືຊ່າງຂ້ອຍຈ້າງມາຜູ້ເກົ່າຫັ້ນ ມື້ນັ້ນກະຄາ ມື້ນີ້ກະຄາ ຈັກໜ່ອຍກະຄາບຸນບ້ານ ຈັກໜ່ອຍກະຄາບຸນນັ້ນບຸນນີ້ ສຸດທ້າຍກໍເລີຍບໍ່ມາເຮັດໃຫ້ຂ້ອຍ. ບໍ່ໄດ້ອ້າຍ ທີມງານເຮົາບໍ່ເປັນແນວນັ້ນ ທີມງານເຮົາເຮັດມາດຕະຖານໂລດ. ຈັກແລ້ວ ຢ້ານຊິເປັນຄືຊ່າງຜູ້ເກົ່າຂ້ອຍຫັ້ນ. ຮອດແຕ່ວ່າເອົາຄັກໆໄດ໋ ຢ່າໃຫ້ມັນໂຍດ ຢ່າໃຫ້ມັນເພໄວໄດ໋ ໝັ້ນຄົງຢູ່ຕິນີ້. ໂລກຄວາມທົນທານ ໝັ້ນໃຈຊ່າງລອນໂລດນະອ້າຍ. ໄອ້ນ້ອງ ໂຊໃຫ້ເພິ່ນເບິ່ງເບິ່ງ. ໂອເຄ. ໂອ້ ໂອ້ ທົນທານຄືວ່າອີ່ຫຼີເດີນີ້. ປາດໂທ້ ມັນກໍທົນທານຄືວ່າອີ່ຫຼີໄດ໋ນີ້. ໂອນເປັນສິບເປັນຊາວກໍຍັງບໍ່ຫຼູບໍ່ເພບໍ່ໂຍດ. ເຊື່ອທີມງານຊ່າງລອນໂລດນະອ້າຍ. ເຊື່ອແລ້ວບໍ່ນີ້ ເຊື່ອແລ້ວ. ເຊື່ອຄັກແລ້ວບໍ່? ໂອ້ ຄັກໆໆໆໆ ແນວນີ້. ໂອ້ ເປັນຈັ່ງໃດອ້າຍ ຖືກໃຈຢູ່ບໍ່? ໂອ້ ຄັກໆໆໆ ແນວນີ້ຕິ ເຂົາຈຶ່ງເອີ້ນວ່າຊ່າງ. ໂອ້ ງາມໆໆ ພຸ້ນ ບໍ່ເສຍດາຍເງິນດອກແນວນີ້. ໂອ້ ເຈົ້າເຮັດນີ້ເກັບງານລະອຽດອີ່ຫຼີ. ແນວນີ້ມັນກໍພໍຈ້າງຕິ. ຂ້ອຍພີ່ນ້ອງຂ້ອຍເຂົາຢາກເຮັດຫຼາຍຢູ່ ພວກຕີເພດານ ພວກເຂົ້າໄຟຟ້າຫຍັງນີ້ ຕ່າງແຂວງກໍຮັບຢູ່ບໍ່? ຮັບອ້າຍ ຮັບ ນ້ອງຮັບທົ່ວປະເທດເລີຍ. ຄັນຊັ້ນນ້ອງກັບກ່ອນເດີອ້າຍ. ໂຊກດີ ໂຊກດີ. ໂຊກດີກັນຫຼາຍເດີ. ຊິໄດ້ຮ່ວມງານກັນຫຼາຍຢູ່ດອກ ເພາະວ່າ ໂດຍ ພີ່ນ້ອງເຮົາກໍຫຼາຍຢູ່ ເຂົາຊິເຮັດຫັ້ນ. ເຈົ້າ ເຈົ້າ ໂອເຄ ໂອເຄ ໂດຍ. ຈັ່ງຊີ້ເຂົາຈຶ່ງເອີ້ນວ່າຊ່າງ. ຈັ່ງໃດຈ້ອຍ ເຈົ້າຄືເຮັດແບບນີ້ກັບອ້າຍ? ເຮັດອີ່ສັງ? ກໍເລື່ອງເພດານນີ້ແຫຼະ ສຳເອົາຊ່າງອື່ນມາເຮັດ. ແມ່ນ. ເອົ້າ ກໍເລີຍເວົ້າກັນແລ້ວ ເຈົ້າວ່າເຈົ້າບໍ່ມີເວລາມາເຮັດ ໃຫ້ຂ້ອຍເອົາຊ່າງໃໝ່ມາເຮັດໂລດ. ເວົ້າກັນຕອນໃດ? ຂ້ອຍຊິໄໝຫົວເຈົ້າຫັ້ນ. ເອົ້າ ຊ່າງໃຫຍ່ຊ່າງເປັງ ຄືເວົ້າແນວນັ້ນ? ກໍເລື່ອງພວກເຈົ້າເອງຕະຫວາ ວ່າບໍ່ມີເວລາມາເຮັດ ໃຫ້ຂ້ອຍເອົາຊ່າງໃໝ່ມາເຮັດຫັ້ນ. ເຈົ້າຊິເວົ້າຫຼາຍ ຂ້ອຍຊິໄໝເຈົ້າຫັ້ນ. ເຈົ້າລະເມີດສັນຍານີ້. ຂ້ອຍລະເມີດສັນຍາອີ່ສັງ? ສັນຍາມັນກຳນົດ 5 ເດືອນນີ້ ມັນຮອດ 4 ເດືອນແລ້ວ ເຈົ້າຍັງບໍ່ທັນເຮັດອີ່ສັງ. ມັນຊິທັນຊະບໍ່ ຄັນຊິຖ້າເຈົ້າຫັ້ນ? ທັນບໍ່ທັນກະຢ່ານະ ສຸດຂ້ອຍ. ຄັນຂ້ອຍເຮັດບໍ່ທັນ ເຈົ້າຈັ່ງໄໝຂ້ອຍ. ອັນນີ້ບໍ່ທັນໄດ້ຮອດກຳນົດສັນຍາ ເຈົ້າພັດເອົາຊ່າງໃໝ່ມາເຮັດແທນຂ້ອຍເດ້. ມັນ 4 ເດືອນແລ້ວ ຊິໃຫ້ຂ້ອຍຖ້າເຈົ້າ ມັນຊິຖ້າໄດ້ບໍ່? ຂ້ອຍກໍມີວຽກຂອງຂ້ອຍ. ສົມມຸດວ່າເຈົ້າມາເຮັດ ມັນເດືອນທີ 4 ແລ້ວ ອີກເດືອນດຽວເຈົ້າກໍຊິເຮັດແລ້ວຊະບໍ? ຂ້ອຍເບິ່ງພວກເຈົ້ານີ້ ມີເຈດຕະນາຊິໂກງຂ້ອຍ ຂ້ອຍເບິ່ງນີ້. ຈະໂກງບໍ່ໂກງແຫຼະ ເອົາຕາມສັນຍານີ້ແຫຼະ. ແມ່ນ ໄໝໂລດຫົວໜ້າ ໄໝມັນໂລດ. ໂອ້ ຊິໃຫ້ເອົາຕາມສັນຍາຫັ້ນແມ່ນບໍ່? ແຮ່ງດີ ຄັນເອົາຕາມສັນຍາຫັ້ນ ຂ້ອຍຊິໄໝພວກເຈົ້າອີກ ຄັນເອົາຕາມສັນຍາຫັ້ນ. ໂອ້ຍ ຕາຈ້ອຍຂີ້ແຮ່ງ ເຈົ້າຊິເອົາຫຍັງມາໄໝຂ້ອຍ? ເຈົ້າເປັນຜູ້ລະເມີດແທ້ ໆ. ແມ່ນ. ຈັກໃຜລະເມີດແລ້ວ? ເຈົ້າອ່ານເບິ່ງຄັກແລ້ວບໍ່ສັນຍາຫັ້ນ? ເຈົ້າຈັ່ງວ່າຂ້ອຍລະເມີດຫັ້ນ. ແຕ່ທີ່ແນ່ໆ ຂ້ອຍນີ້ວ່າພວກເຈົ້ານີ້ລະເມີດ. ຂ້ອຍຊິລະເມີດອີ່ສັງ? ສັນຍາມັນ 5 ເດືອນນີ້ ນີ້ມັນກຳລັງ 4 ເດືອນ. ໂອ້ຍ ຂ້ອຍເບິ່ງຄັກແລ້ວ ພວກເຈົ້ານີ້ອ່ານສັນຍາບໍ່ລະອຽດ. ແມ່ນຢູ່ວ່າສັນຍາລວມມັນກຳນົດ 5 ເດືອນ ແຕ່ມັນມີຂໍ້ປີກຍ່ອຍມັນອີກ. ມັນໄດ້ກຳນົດວ່າຂຶ້ນໂຄງ ກຳນົດ 1 ເດືອນ, ພາຍໃນ 1 ເດືອນຕ້ອງຂຶ້ນໂຄງ. ຖ້າວ່າຂຶ້ນໂຄງບໍ່ແລ້ວ ຂ້ອຍມີສິດຍົກເລີກສັນຍາ ແລະກໍມີສິດປັບໃໝພວກເຈົ້າ. ບໍ່ເຊື່ອອ່ານເບິ່ງໂລດ. ເປັນໄປບໍ່ໄດ້ດອກ, ສັນຍານີ້ຂ້ອຍເຮັດເອງກັບມື, ຂ້ອຍບໍ່ໄດ້ລະບຸໄວ້ແນວນີ້ດອກ. ໂອ້ຍ ເຖົ້າສາຍໃຫຍ່, ເຈົ້າບໍ່ໄດ້ບອກຫົວໜ້າເຈົ້າບໍ່ວ່າຂ້ອຍແປງໜ້ອຍໜຶ່ງເນື້ອໃນຂອງສັນຍາຫັ້ນ ໃນເວລາເຈົ້າພິມຫັ້ນ? ມັນແມ່ນບໍ່ໃຫຍ່? ແມ່ນ. ໃສ່ມາອ່ານເບິ່ງຫັ້ນ. ໂຕຄືບໍ່ບອກເຮົາ? ອ້າວ ຂ້ອຍກໍບອກເຈົ້າເດ້ຫົວໜ້າ, ຕອນເອົາໄປໃຫ້ເຈົ້າເຊັນຫັ້ນ ເຂົາແປງສັນຍາໜ້ອຍໜຶ່ງ. ເຈົ້າຍັງຖາມຂ້ອຍວ່າສັນຍາໂດຍລວມຫັ້ນຍັງ 5 ເດືອນຄືເກົ່າບໍ່? ຂ້ອຍກໍວ່າ ອື. ເຈົ້າກໍເຊັນເລີຍ, ເຈົ້າບໍ່ອ່ານຊ້ຳ. ຄັນຊັ້ນເອົາມາພີ້ ຊິເຊັນ. ແຕ່ວ່າເຂົາແປງເນື້ອໃນໜ້ອຍໜຶ່ງເດ້ຫົວໜ້າ. ໂອ້ຍ ຄັນໜ້ອຍດຽວຈັ່ງຫັ້ນ ບໍ່ອ່ານກໍໄດ້. ມາ ເຊັນເລີຍຊະ. ອູ້ຍ ແນວເວົ້າບໍ່ລະອຽດເນາະ. ຈັ່ງໃດກໍຢ່າ ເຈົ້າຍັງຜິດຢູ່ເຖາະຈ່ອຍ. ຜິດອີ່ສັງອີກ? ຜິດນັ້ນແຫຼະ, ເຈົ້າຊິປ່ຽນຊ່າງ ເຈົ້າບໍ່ແຈ້ງຂ້ອຍກ່ອນ. ພວກເຈົ້າຫຼົງວິນຍານແລ້ວບໍ່ດຽວນີ້? ແມ່ນຂອງເຂົາເດ້ຫົວໜ້າ. ຢ່າປາກມຶງຫັ້ນ. ມີຫຼັກຖານບໍ່? ຄັນມີຫຼັກຖານເອົາມາ, ຢ່າສູ່ເວົ້າປາກເປົ່າ. ຢາກໄດ້ຫຼັກຖານບໍ່? ມີຢູ່ແລ້ວ. ເພາະວ່າຂ້ອຍຮູ້ຢູ່ແລ້ວວ່າພວກເຈົ້ານີ້ຕ້ອງມາໄມ້ນີ້, ພວກເຈົ້າຂີ້ສໍ້ນີ້. ຂ້ອຍເຂົ້າໄປບອກເຈົ້າ, ຂ້ອຍກຽມໄວ້ໝົດແລ້ວ, ຂ້ອຍຖ່າຍຄລິບໄວ້ແລ້ວ. ບໍ່ເຊື່ອນີ້ ເອົາເບິ່ງ. ຢາກຊິທຸບໂທລະສັບຂ້ອຍຖິ້ມພໍ. ໂອ້ຍເນາະ. ແຈ້ງຄັກແລ້ວບໍ່? ອັນນີ້ແຫຼະເຂົາເອີ້ນບາບບໍ່ແພ້ບຸນ, ເອົາມາໂທລະສັບຂ້ອຍຈົນໄດ້ຊິທຸບຖິ້ມ. ເອົາຈັ່ງໃດບາດນີ້? ທຳອິດນີ້ ຂ້ອຍວ່າຊິເອົາແຕ່ເງິນທີ່ຂ້ອຍຈ່າຍໃຫ້ພວກເຈົ້າໄປຊື້ອຸປະກອນນັ້ນຄືນ, ແລ້ວຂ້ອຍຊິບໍ່ປັບບໍ່ໃໝພວກເຈົ້າ. ແຕ່ພວກເຈົ້າເປັນແນວນີ້ນີ້ ຂ້ອຍຊິໃໝໝົດໂລດ. ໂອ້ຍ ເສດກັນປານນັ້ນທ່ານຫົວໜ້າເອີຍ, ຂ້ອຍກໍຫາເຊົ້າກິນຄ່ຳ, ຂ້ອຍບໍ່ມີເງິນໃຫ້ພວກເຈົ້າປັບເຈົ້າໃໝດອກ. ແມ່ນໆໆ. ແນ່ ຄືອ່ອນຍົວບາດນີ້, ບາງກີ້ນີ້ຄືຂະຫຍອງແທ້ບໍ່? ໂອ້ຍ ຂໍອ່ອນຂໍຍອມແດ່ຫົວໜ້າເອີຍ, ຄັນຫົວໜ້າໃໝຂ້ອຍຫັ້ນ ຂ້ອຍກໍບໍ່ມີແຫຼະ, ພາລະຂ້ອຍຫຼາຍໆເດ້. ຄັນຊິໃໝກໍໃໝແຕ່ຫົວໜ້າເປັງຊະ, ຂ້ອຍເປັນລູກນ້ອງ, ຂ້ອຍບໍ່ຮູ້ເລື່ອງ. ເລື່ອງໃໝເລື່ອງຟ້ອງ ກໍຕາມສັນຍາຫັ້ນແຫຼ້ວ. ໃຜເປັນຄູ່ສັນຍາກັບຂ້ອຍ ກໍຜູ້ນັ້ນແຫຼະຮັບຜິດຊອບ, ມີແຕ່ວ່າຖ້າຮັບໝາຍສານໂລດ. ໂອ້ຍ ຂໍນຳແດ່ຫົວໜ້າເອີຍ, ໃຫ້ນົບກໍນົບ ໃຫ້ຂາບກໍຂາບຫັ້ນແຫຼະ. ເຊົາໆ ພວກເຈົ້າບໍ່ຕ້ອງມານົບມາຂາບຂ້ອຍດອກ. ນີ້ແຫຼະເຂົາເອີ້ນຄົນບໍ່ສັດບໍ່ຊື່, ຄົນຂີ້ສໍ້ຕໍແຫຼ, ຄົນບໍ່ມີຈັນຍາບັນໃນອາຊີບທີ່ໂຕເອງເຮັດ. ເຮັດຫຍັງມັນບໍ່ຈະເລີນດອກ. ໄປໆ ໜີໆ ພຸ້ນ ໄປພໍ້ກັນຢູ່ສານພຸ້ນອີກເທື່ອໜຶ່ງຫັ້ນ. ໄປໆ ອອກຈາກເຮືອນຂ້ອຍນີ້. ນີ້ແຫຼະ ຄົນບໍ່ສັດບໍ່ຊື່ມັນເປັນແນວນີ້ນີ້ແຫຼະ.